ເຈົ້າສອນໄຊເນາະ. ມື້ນີ້ເຮົາກະຊິມາພາເບິ່ງບັນຍາກາດການຈັບຈ່າຍໃຊ້ສອຍຢູ່ຕະຫຼາດດາວເຮືອງເນາະ. ຕອນນີ້ເຮົາກະຢູ່ຕະຫຼາດດາວເຮືອງ ບັນຍາກາດກະຊິ ອາກາດກະຊິໜາວແດ່ໜ້ອຍໜຶ່ງ ກະປະມານ 10 ປາຍອົງສານີ້ແຫຼະ ຮອດ 10 ໂມງເນາະ. ເປັນຈັ່ງໃດເຮົາກະໄປເບິ່ງບັນຍາກາດການຈັບຈ່າຍໃຊ້ສອຍກັນເລີຍ. ບັນຍາກາດຕະຫຼາດດາວເຮືອງເດີ. ກະ ນະ ຕອນນີ້ກະເປັນເວລາຊ່ວງເຊົ້າເນາະ ກະຊິປະມານ 7 ໂມງປາຍນີ້ແຫຼະ. ປົກກະຕິກະເປັນວັນເສົາວັນທິດນີ້ ເຂດນີ້ແມ່ຄ້າຊາວຂາຍກະຊິມາຫຼາຍແດ່ ແຕ່ວ່າມື້ນີ້ບໍ່ຫຼາຍປານໃດນະ. ນີ້ແມ່ນບັນຍາກາດຕະຫຼາດສົດເດີ. ອັນນີ້ໄກ່ ອັນນີ້ໝາກຖົ່ວເດີ. ນີ້ກະອາຫານ ເປັນອາຫານສັດນ້ຳ ເປັນຂອງເຮົາເອງເນາະ ເປັນປາ ເປັນຜັກພາຍໃນເນາະ. ໝາກມ່ວງເດີ. ທາງນີ້ເປັນໝາກມ່ວງ. ນີ້ເປັນຜັກ. ເຄື່ອງນອກ ຜັກບ້ານເຮົາເອງ. ອັນນີ້ກະເປັນຜັກປູກແຕ່ບ້ານເຮົາເອງເນາະ. ໂລເທົ່າໃດນີ້? ບານຢູ່ບໍ່ລະ? ໝາກລະມົດມາແຕ່ໃສແມ່? ມາແຕ່ວຽງ. ໂອ້ ເບິ່ງ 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 ຂອງເຈົ້າເອງບໍ່? ຍັງກໍໄມ້ ທຳໄມຫ່ຽວໄປນຳ? ຫ່ຽວແຕ່ມັນສຸກ. ມັນຊິກິນແຊບຊະບໍ່? ແຊບ ແຊບ. ນີ້ ນີ້ ໂລ ລາຄາດຽວກັນບໍ່ນີ້? ລາຄາດຽວກັນ. ອັນນັ້ນຊື້ໝາກລະມົດເບິ່ງເດີ. ແຊບ. ໝາກລະມົດມາແຕ່ວຽງ ເພິ່ນວ່າແຊບ. ມັນບໍ່ແຊບນີ້ມາສົ່ງໃຫ້ເດີ. ບໍ່ແຊບມາສົ່ງຄືນ. ເອົາໂລໜຶ່ງບໍ່ຫຼາຍດອກ. ຕື່ມຢູ່ແຕ່ວ່ານີ້ ຕື່ມຢູ່ບໍ່? ເອົາມາຂາຍຈັກໂລນີ້? ເອົາມາຂາຍຈັກໂລນີ້? ໂອ້ ຂາຍມື້ໜຶ່ງສອງຂີດ. ໂອ້ ເບິ່ງ ເບິ່ງຫັ້ນ ໃກ້ແລ້ວປະຈັກ. ໂລຫົກ. ຕື່ມແລ້ວບໍ່? ແມ່ຄ້າຄົນທາງໃດນີ້? ປາກເຊ. ໂອ້ ຄົນປາກເຊຕິບໍ່? ເອົາ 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 ໝາກລະມົດເພິ່ນເນາະ ເພິ່ນເອົາມາແຕ່ວຽງພຸ້ນແຫຼະ. ມີຄູ່ມື້ບໍ່? ໂອ້ ມີໝາກແຕງນີ້ເນາະ. ໝາກແຕງເອົາມາແຕ່ໃສນີ້? ມາແຕ່ເມືອງເກົ່າ. ແຕ່ເມືອງເກົ່າຫວາ? ແຖວໃດ ດອນໄດຫວາ? ແມ່ນ. ໂອ້ ເຂົາປູກຫຼາຍບໍ່ຫຍັງ? ດອນໄດປະດິດ. ໂອ້ ມະມ່ວງເດຊັ້ນ? ມະມ່ວງໂລ 9,000. ສົ້ມບໍ່ ຫຼືຫວານ? ສາມໂລ. ໂອ້ ເຜັດຄູ່ຫຼາຍເນາະ. ບໍ່ ຢ່າແດ່ ມັນກິນຍາກຫຼາຍ. ມັນເດໂລເທົ່າໃດ? ມັນໂລ 10,000. ໂລ 10 ຫວາ? ແຊບ. ໂອ້ ມັນຍີ່ປຸ່ນພຸ້ນນະ. ແຊບເດ້. ເອົາແມ່ ຊ່ອຍເພິ່ນແມ່ ມັນຍີ່ປຸ່ນ. ມັນຍີ່ປຸ່ນແກງໝໍ້ແຊບ. ເບິ່ງສີ ເບິ່ງສີກໍຄືຊິແຊບຢູ່ເດ້. ມື້ອື່ນຈະມາເອົາໂລ 40 ໃໝ່ ໄປ ມື້ອື່ນຈະມາ. ຂອບໃຈເດີ. ອັນນີ້ກໍເປັນພືດຜັກຈາກພາຍໃນແດ່ ແລ້ວກໍເປັນພືດຜັກຈາກພາຍນອກແດ່. ຖືວ່າຕະຫຼາດດາວເຮືອງເຮົານີ້ເປັນອຸດົມສົມບູນ ເພິ່ນຂາຍພືດຜັກຫຼາຍຢ່າງ ເປັນສູນກາງການຈັບຈ່າຍຊື້ສອຍເນາະ. ນີ້ ສະບາຍດີເອື້ອຍ ເຈົ້າຄົນສະເຫຼົ່າບໍ່? ເຈົ້າຄົນສະເຫຼົ່າບໍ່? ເຫັນແມ່ໃຫຍ່ວັນບໍ່? ໂອ້ ແມ່ ໂອ້ ຢູ່ຫັ້ນບໍ່? ໂອ້ຍ ປົກກະຕິເພິ່ນນັ່ງຢູ່ນີ້. ຂອບໃຈ ຂອບໃຈ. ເຮົາກໍຊິມາເຫັນແມ່ເນາະ ເພິ່ນມາຂາຍເຄື່ອງ ດຽວເຮົາກໍໄປລອງຊື້ເຄື່ອງນຳເພິ່ນເບິ່ງ. ກໍຕັ້ງໃຈວ່າຊິມາເຊີໄພຣສ໌ເພິ່ນນັ້ນແຫຼະ ແຕ່ວ່າບໍ່ໄດ້ເອົາໝວກມາ. ຫວີເທົ່າໃດນີ້? ໂອ້ຍ ຊິມາຖ່າຍເອົາຕິ ບໍ່ໄດ້ຖ່າຍ ກິນໄປຖ່າຍພຸ້ນ. ບໍ່ ແລ້ວອີ່ສັງແດ່ນີ້ມາຂາຍນີ້? ເອົາ ກໍຈະມາຂາຍອັນລະຊາວເອື້ອຍ. ເອີ ເອົາທາງນີ້ກ່ອນ. ແລ້ວອີ່ຫຍັງມາຂາຍນີ້? ແມ່ໃຫຍ່ໄທສະເຫຼົ່າເຮົາເນາະ. ໂອ້ ບັກຂາມ ຂາມສຸກເນາະນີ້ ບານບໍ່ນີ້ແມ່ໃຫຍ່? ໂອ້ ຖົງເທົ່າໃດ? ຖົງເທົ່າໃດເຈົ້າວ່າ? ເອົ້າ ວ່າຊິຊື້ຊ່ອຍ. ລອງມາຖາມ ວ່າຊິຊື້ຊ່ອຍເນາະ ເພິ່ນໃຫ້ຊື່ໆນີ້ ແມ່ໃຫຍ່. ໄດ້ມາຈັກຫວີນີ້? ໄດ້ມາຈັກຫວີ? ເບິດນີ້ແຫຼະ ແມ່ນບໍ່? ໂອ້ ມັນຄືໄດ້ງາມແທ້ຊັ້ນ. ໃກ້ແລ້ວເວີຍ. ນີ້ເນາະ ເພິ່ນໄດ້ໝາກກ້ວຍມາຂາຍ ກ້ວຍຊະນີ ສວນເພິ່ນເອງ ຢູ່ບ້ານສະເຫຼົ່າ. ເດ້ ບັນດາແມ່ຄ້າຄ້າຂາຍບ້ານສະເຫຼົ່າເຮົາ ຜູ້ນັ້ນກໍແມ່ໃຫຍ່ບຸລີ ຜູ້ນີ້ກໍແມ່ໃຫຍ່ວັນເນາະ. ກົດແດ່ຕິ ກົດແມ່ຄ້າ ເຮັດຄືແລ່ນນີ້. ຫວີເທົ່າໃດກໍຈະຂາຍ? ຫວາ ຕຳແຊບແຕ່ວ່າ. ຕື່ມເພິ່ນແດ່ເດີ ຊື້ມາຕຳເອງບໍ່ເອື້ອຍ? ໂອ້ ຕຳແຊບແຕ່ວ່າ ສົດໆ ເພິ່ນເອົາມາແຕ່ສວນໃໝ່ໆ ແຕ່ວ່າ ນີ້. ນັ້ນເດ້. ເອົາ ໃຜກັນໄປກັນມາ ມາຊື້ຊ່ອຍເພິ່ນແດ່ເດີ. ແມ່ໃຫຍ່ບ້ານເຮົາ ອັນໝາກແຕງນີ້ໂລເທົ່າໃດນໍ? ປູກເອງບໍ່? ໂອ້ ເພິ່ນປູກ. ໂອ້ ກິນແລ້ວບໍ່ເຂົ້າ? ໄປຕິ ພາໄປກິນເຝີ. ເອົ້າ. ສະບາຍດີແມ່ຄ້າທາງນີ້ ຂາຍຫຍັງເດແດ່ນີ້? ໂອ້ ຫຼາຍຢ່າງຄືກັນເນາະ. ບັກຂາມ ຂາມສົ້ມບໍ່? ກົກເຈົ້າຂອງບໍ່? ໂອ້ ໂລເທົ່າໃດ? ຄືຜັກໃຫຍ່ແທ້. ໂອ້ ກິນສົ້ມແຊບເດ້ຫັ້ນ. ກະປູມາແຕ່ໃສເດ້ນີ້? ບໍ່ ແຖວບ້ານເຮົານີ້ບໍ່? ໂດຍ ແມ່ນ ແຖວບ້ານ. ໂອ້ ໄມ້ເທົ່າໃດຫັ້ນ? ໄມ້ລະ 2000 ຈ້າ. ກາກດຸກໃສ່ຕຳສົ້ມເນາະ ຕຳຫຸ່ງ. ໄດ້ອີ່ຫຍັງໃຫ້ຂ້ອຍນີ້? ຮະ? ອາຕິ ຂ້ອຍຊິເໝົາກ້ວຍ. ບໍ່ໄດ້ເງິນຢູ່ໄປທາດພະນົມ. ຮະ? ໂອ້ ແມ່ໃຫຍ່ວັນເພິ່ນໄດ້ເງິນ. ນັບເບິ່ງຫັ້ນເທົ່າໃດຫັ້ນ ໃບລະແສນບໍ່ ຫຼືໃບລະຫຍັງ? ບໍ່ ເຂົາວ່າຊິວ່າອີ່ແມ່ໄປທາດພະນົມ. ແມ່ໃຫຍ່ວັນເພິ່ນວ່າຂໍເງິນນຳລູກນຳຫຼານເດີ ພໍໄດ້ໄປທາດພະນົມ. ຊວນແມ່ໃຫຍ່ໄປນຳເດີ. ແມ່ໃຫຍ່ບໍ່ໄປບໍ່? ບໍ່ ໄປສັ່ງຢູ່ໃສ? ເອົາມາໃຫ້ເພິ່ນແດ່ຕິ ສອງຖ້ວຍນີ້. ເຂົ້າປຽກ ເຂົ້າປຽກຜູ້ລະຖ້ວຍ. ເອົ້າ ບໍ່ເອົາມາ ເຂົາເອົາມາໃຫ້ຢູ່ນີ້. ປຽກຢູ່ໃສເນາະ? ຢ້ານເພິ່ນຫິວ. ຮະ? ເມືອຫັ້ນແຫຼະ ຄ່ອຍມາເລາະ. ເດ້ ເພິ່ນໃຫ້ບັກຂາມແລ້ວເດ້ ແມ່ໃຫຍ່ໃຫ້ບັກຂາມແລ້ວ ຫວີດຽວ. ຊື້ຊ່ອຍເຈົ້າຫວີດຽວເດີ. ເຮັງໆ ໝານໆ ເດີ. ແມ່ໃຫຍ່ເດ້ ຂາຍອີ່ຫຍັງ? ໂອ້ ເບິດແລ້ວບໍ່ປາ? ໂອ້ ຈະມາເບິດໄວແທ້. ສວນໃດ? ໂອ້ ຢູ່ຫ້ວຍເດື່ອບໍ່? ມື້ໜ້າຊິໄປຢາມເດີ. ບໍ່ຈື່ ໜີຈາກບ້ານເຫິງ. ປາຈະຂາຍເບິດໄວເນາະ. ມັນຈະມາໃຫ້ຫຼາຍແທ້. ພໍແລ້ວ. ພໍແລ້ວ ພໍແລ້ວ. ເດ້ ມານີ້ລະ ແມ່ໃຫຍ່ວັນມານີ້ລະ. ບໍ່ເອົາເງິນ ຫວີໜຶ່ງເພິ່ນຈະຊິເອົາເອື້ອຍ. ນີ້ເພິ່ນຈະຂາຍໄດ້ດີນີ້ເນາະ ເຂົ້າຫອມແມ່ໃຫຍ່ວັນເອງ. ຮະ? ເອົາມາໃຫ້ຫຍັງ? ຖ້ວຍເທົ່າໃດເຝີ? ບໍ່ ເອົາຕິ. ຈ່າຍຄ່າເຝີ. ເອົາ ຊື້ ຊື້ ຂາຍ 10 ປີກໍພໍແລ້ວເນາະ. ໃຫ້ເພິ່ນໂທໃຫ້ເອື້ອຍນ້ອງເພິ່ນຢູ່ສາລະວັນ. ຮັດກອງ ຂໍເງິນຄ່ະ. ໂອ້ຍ ໃຫ້ຫຼາຍແທ້. ເອົາ ຊື້ເຝີເດີ ຊື້ແມ່ໃຫຍ່. ເບິດແລ້ວຕາວະນີ້. ໄປເດີແມ່ໃຫຍ່ເດີ ໂຊກດີເດີ ຂາຍໝານ. ໄດ້ຂອງຕ້ອນຈາກເພິ່ນຫຼາຍລະ. ນີ້ກໍຜັກບ້ານເຮົາ ດອກແຄ ຜັກຫອມ ເຂົ້າປຸ້ນ. ນີ້ຈະເປັນຜັກບົ້ງ ໝາກປີ ໝາກຫຸ່ງເນາະ ແຕງບ້ານເຮົາເອງ. ໂອ້ ອັນນີ້ເປັນໝາກເດ້ນີ້ ໝາກກ້ຽວ ສີເສຍ ແລ້ວກໍພູ. ນີ້ບັກກ້ຽງ. ໂອ້ ເປັນໝາກກ້ຽງບ້ານເຮົາເລີຍນີ້. ປາແຫ້ງເດີ ປານ້ຳຂອງເອງ. ອັນນີ້ເປັນເຫັດບົດ ປາເຂັງ ປາກະເລົາກໍມີນີ້. ອີ່ຫຍັງນີ້ ຫົວບົວບໍ? ໂອ້ ໂອ້ ຈະມາຫົວໃຫຍ່ແທ້. ຫົວໃຫຍ່ບໍ? ເອົາມາແຕ່ໃສນີ້? ແຖວໃດ? ໂອ້ ຢູ່ໂພນທອງບໍ? ເປັນຕາແຊບເນາະ. ເອົາໄປຕົ້ມກິນບໍ ຫຼືຫຍັງ? ກິນດິບກໍໄດ້ບໍ? ໄດ້ຄືກັນບໍ? ເບິ່ງບັດໜ້າຊິລອງມາຊີມເບິ່ງ ໃຊ່ເດີ. ຫຍັງນີ້ ຂຽດ? ໂອ້ ຂຽດ. ຖົງເທົ່າໃດຂຽດນີ້? ໂອ້ ພໍດີອອມເນາະ ອອມໃສ່ຜັກ. ໂອ້ ອັນນີ້ກຸ້ງ ກຸ້ງ ກຸ້ງຂຽດ. ນີ້ດູຜັກບ້ານເຮົານີ້ເດີ. ໂຊນນີ້ກໍຊິເປັນຈຳພວກເສັ້ນເນາະ ມີເສັ້ນເຝີ ເສັ້ນເຂົ້າປຽກ ມີເຝີ ເສັ້ນເຂົ້າຈັບ. ອັນນີ້ກໍຄືຊິແມ່ນພືດຜັກນຳເຂົ້າເນາະ ນຳເຂົ້າ. ມັນເປັນໝາກມັງກອນ ໝາກກ້ຽງ ໝາກລຳໄຍ ເອົາມາຂາຍ. ປາແຫ້ງ ປາໝຶກຕ່າງໆ. ໂອ້ ຫຼາຍຢ່າງເນາະ. ແຮະ ຂອບໃຈ. ສ່ວນເບື້ອງນີ້ກໍຊິເປັນເຄື່ອງໃຊ້ເນາະ ເປັນເຄື່ອງໃຊ້. ສ່ວນທາງຂ້າງນີ້ຊິເປັນເຄື່ອງຜັກສົດ ເປັນພືດຜັກ ສັດພູ ສັດນ້ຳ ສັດປ່າ. ເຫັນວ່າພໍ່ແມ່ປະຊາຊົນມາຈັບຈ່າຍຊື້ສອຍເນາະ ກະເປັນສູນກາງການຊື້ຂາຍຂອງ ນະຄອນປາກເຊ ຫຼືວ່າແຂວງຈຳປາສັກນີ້ແຫຼະ ເພາະວ່າຜູ້ຄົນຫຼາຍໆເມືອງ ຫຼາຍໆບ້ານ ເພິ່ນກໍມາຈັບຈ່າຍໃຊ້ສອຍຢູ່ນີ້ ທັງປາກຊ່ອງ ທັງສຸຂຸມາ ກໍມາເບິດ. ນີ້ກໍເປັນໂຊນດ້ານນອກຂອງຕະຫຼາດເນາະ. ດ້ານທາງໃນກໍຊິເປັນແບບວ່າເພິ່ນມຸງແດ່ ມຸງສັງກະສີ ແຕ່ວ່າທາງນອກເປັນລານຈອດລົດ ແລ້ວກະມີການຊື້ຂາຍແດ່ຈຳນວນໜຶ່ງ. ນີ້ກໍຊິເປັນຂອບທາງຍ່າງອອກຍ່າງເຂົ້າ. ແຕ່ວ່າແມ່ເຖົ້າຄືຊິບໍ່ໄດ້ບ່ອນຊິໄດ້ຊື້ມີແກງ. ນີ້ກໍປາ ໂອ້ ມີງູອີກເນາະ ງູ ງູອີສັງອັນນີ້ ອີຫຍັງນີ້ຄືຂົນໃຫຍ່ ໝູປ່າ ໝູປ່າບໍ? ໂອ້ ຊ່າງໄດ້ໝູປ່າມາເນາະ. ນີ້ກໍເປັນໝູປ່າເດີ ປ່ານ້ຳຂອງ. ນີ້ກໍຊິເປັນອ່ຽນຂອງເຈົ້າບໍ່ອ້າຍ? ໂອ້ ມາແຕ່ໃສນີ້? ຈັ່ງໄດ້ໝູປ່ານີ້? ຫຼັກ 14 ປາກຊ່ອງບໍ? ໂອ້ ໂອ້ ຍັງມີໝູປ່າຢູ່ເນາະ. ໂລເທົ່າໃດນີ້? 60 ພັນເນາະ. ໂອ້ ແມ່ນແລ້ວເນາະ. ກໍແຊບຢູ່ເດ້ໝູປ່ານີ້. ອັນນີ້ກໍເປັນງູເນາະ ງູສິງນີ້ແຫຼະ ສິງ ງູສິງ ງູສິງ ແຕ່ແມ່ ໃຫຍ່ໆ ເປັນໂຕບັກໃຫຍ່. ຕອນນີ້ຢູ່ໃນຂາອອກເນາະ. ນີ້ເພິ່ນກໍຂາຍເຂົ້າຕົ້ມ ມັດເທົ່າໃດນີ້? ຫວາ ໄດ້ໆ ຂອບໃຈເດີ. ອັນນີ້ຈະເປັນໂຊນທາງອອກເດີ ທາງອອກຝັ່ງຕາເວັນຂຶ້ນ. ຕະຫຼາດເພິ່ນກໍຊິມີທາງອອກຫຼາຍທາງ ແຕ່ວ່າຄັນເປັນຕະຫຼາດເຊົ້າກໍຊິໂຊນດ້ານນີ້ແຫຼະ ໂຊນຫໍພະພູມ. ນີ້ກໍຊິເປັນລົດມາຈາກຝັ່ງໄທເດີ ແຕ່ມີພີ່ນ້ອງຝັ່ງໄທເພິ່ນມາທ່ຽວຫຼາຍຢູ່. ເຮົາມາບ່ອນຝາກລົດ ຝາກລົດກະຄັນໜຶ່ງ 3000 ກີບ. ຕອນນີ້ມາຮອດລົດແລ້ວເນາະ. ກະເຫັນວ່າຄລິບຂອງເຮົາກະໃຊ້ເວລາເຖິງສົມຄວນເນາະ. ຄັນຊັ້ນແລ້ວກະຊິໄດ້ອຳລາໝູ່ເພື່ອນກ່ອນເດີ. ເປັນຈັ່ງໃດກະເຮົາຊິອັບເດດ ຫຼືວ່າອັດຄລິບໃໝ່ໆໃຫ້ FC ໝູ່ເພື່ອນໄດ້ເບິ່ງໄດ້ຟັງນຳກັນເນາະ. ສຸດທ້າຍກະຂໍອຳລາໝູ່ເພື່ອນໄປກ່ອນເນາະ. ສະບາຍດີ.